ປິດໄວ້ເລີຍ ບໍ່ໄຂປະຕູໄວ້ເລີຍ ປິດເລີຍ. ອໍ ໂຕກຳລັງຄຶກຄະນອງເລີຍ ຕໍ່ແຖວລຽນກັນເປັນວ່າຍາວຢຽດເລີຍທຸກຄົນ. ປິດລະພີ່ນ້ອງ ປ້ຳນີ້ກະລ່າສຸດມື້ອື່ນນີ້ບໍ່ເປີດເລີຍແຫຼະ. ເພິ່ນຈົນປິດປ້ຳ ເອົາກັ້ນໄວ້ແລ້ວອັນນີ້ນະທຸກຄົນ ກະບໍ່ຢູ່ ເພາະວ່າຄົນຫຼັ່ງໄຫຼມາເຕີມນ້ຳມັນຫຼາຍແຮງ. ນ້ຳມັນໃຜຊິເບິດກະເບິດເດີ ຂ້ອຍນີ້ຕ້ອງບໍ່ເບິດວ່າຊັ້ນ ເອົາຕຸກໃຫຍ່ມາຊື້ໄວ້ເລີຍ. ລົດລຽນຄິວກັນເຕີມນ້ຳມັນນະພີ່ນ້ອງ ຢ່າງໂຫດ. ພຸ້ນ ຍັງບໍ່ສຸດເລີຍນະ. ພຸ້ນ ເມື່ອກີ້ນີ້ເອື້ອຍແອເພິ່ນໄປເຕີມນ້ຳມັນນຳເຮົາ ເກາະເປັນອັນໃດເກາະເຈົ້າຫັ້ນນະ? ນ້ຳມັນເບິດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ. ສະບາຍດີກັນຍາມແລງໆເດີພີ່ນ້ອງ. ຫຼັງຈາກທີ່ນ້ອງບອມນ້ອງຢູໄດ້ໄປເຕີມນ້ຳມັນມາເນາະ ຊ່ວງເວລາປະມານ 2 ຫາ 3 ໂມງ ພີ່ນ້ອງ ຄົນກໍເລີ່ມລຸກໄປເຕີມຫຼາຍພໍສົມຄວນແລ້ວເນາະ ຊ່ວງນັ້ນນະ. ແລ້ວຕອນນີ້ນະພີ່ນ້ອງ ນ້ອງບອມກໍໄດ້ໄປເຫັນໂພສໜຶ່ງ ລ່າສຸດເພິ່ນໄດ້ໂພສວ່າປ້ຳນ້ຳມັນໄດ້ປິດລົງພີ່ນ້ອງ. ຄືຊ່ວງນີ້ເປັນຊ່ວງເວລາ 5 ຫາ 6 ໂມງເນາະ ຊ່ວງຄົນກຳລັງເລີກວຽກເລີກງານເລີກການຈັ່ງຊີ້ນະ ຄົນກໍຊິລຸກໄປໃສ່ນ້ຳມັນຫຼາຍ ຫຼາຍແຮງທຸກຄົນ ຊ່ວງນີ້ນະ ເພາະວ່າເຂົາເຈົ້າເລີກວຽກເດ້. ແລ້ວເຮົາສອງຄົນກໍຊິພາທຸກຄົນໄປເບິ່ງເນາະ ໄປອັບເດດອີກຄັ້ງວ່າຊິເປັນຈັ່ງໃດແລ້ວປ້ຳນ້ຳມັນຕອນນີ້ເນາະພີ່ນ້ອງ ຄົນຊິຫຼາຍບໍ່ ຫຼືວ່າປ້ຳນ້ຳມັນຊິເປັນຈັ່ງໃດເນາະ ຊິຕາມເພິ່ນໂພສໄປບໍ່ພີ່ນ້ອງ. ດຽວເຮົາໄປເບິ່ງໄປຮັບຊົມນຳກັນເລີຍເນາະ. ໂອ້ ແມ່ນຈອດລຽນຄິວເຕີມນ້ຳມັນປະ ຕິດເປັນ ຕິດເປັນແຖວເລີຍ. ຕອນນີ້ກໍເປັນເວລາຊ່ວງເລີກງານ 5 ໂມງແລງ ຫຼື 5 ໂມງເຢັນເນາະທຸກຄົນເນາະ. ເຕັມເລີຍນະ. ອັນນີ້ຈອດທ່າລຽນ ຕັ້ງແຕ່ຢູ່ພີ້ໄປນະທຸກຄົນ ຈອດທ່າລຽນເຕີມນ້ຳມັນໄດ້ນີ້ນະ. 5 ໂມງນີ້ແຮ່ງຮຸກກວ່າເດີມອີກ. ເຕັມເລີຍ. ປ້າ ມີຄົນຫຼາຍຂະໜາດພຸ້ນເນາະ. ເຕັມເລີຍ. ໄຄແຕ່ວ່າເຮົາໄປເຕີມໄວ້ແລ້ວເນາະ ເບິ່ງ ເຕັມຖັງແລ້ວເຮົາກໍໄດ້. ຕອນນີ້ເຮົາກໍຄືພາກັນມາເບິ່ງປ້ຳຕໍ່ໄປເນາະທຸກຄົນເນາະ. ຄືລ່າສຸດປ້ຳນີ້ປິດໄວ້ເລີຍ ບໍ່ໄຂປະຕູໄວ້ເລີຍ ປິດເລີຍ. ອັນນີ້ກໍໄດ້ແລ້ວ. ລ່າສຸດພີ່ນ້ອງ ຕອນແລກເຮົາວ່າຊິບໍ່ພາກັນໄປຊື້ນ້ຳມັນລະ ເອົາເທົ່ານັ້ນພໍເນາະ. ຫຼັງຈາກທີ່ເຮົາໄປເລາະເບິ່ງຮອບທີສອງເນາະທຸກຄົນເນາະ ກໍຄືຄົນຫັ້ນນະຄຶກຄະນອງເອົາແທ້ວ່າ ກະຕອນນີ້ກຳລັງຕື່ນເຕັ້ນແຮງທຸກຄົນ ພາກັນໄປແຫ່ໄປເຕີມນ້ຳມັນອັນນັ້ນ ຍິ່ງກວ່າໂຕມົດຍ້າຍຮັງອີກເມື່ອກີ້ນະ. ເຮົາກໍເລີຍ ໂອ້ ບໍ່ໄຫວຕິ ຖ້າເປັນຈັ່ງຊີ້ ຖ້າມັນເກີດຄືແບບ ນ້ຳມັນໝົດແທ້ໆ ນ້ຳມັນໝົດແທ້ໆ ໄປປ້ຳໃດກໍປິດໆໆ ຈັ່ງຊີ້ນະ. ສ່ວນຫຼາຍກໍຖາມວ່າໝົດບໍ່ ເຂົາເຈົ້າກໍຫາໄດ້ຍິນຂ່າວມາ ເຂົາເຈົ້າສ່ວນຫຼາຍວ່າບໍ່ຄ່ອຍໝົດ ແຕ່ເຂົາເຈົ້າຊິຕຸນໄວ້ ໄວ້ໃຫ້ແບບລາຄາແພງ ແລ້ວເຂົາຈຶ່ງຊິພຸ່ງອອກເອົາມາຂາຍຫັ້ນນະທຸກຄົນ ລາຄາແພງມັນພຸ່ງເດ້ ເພາະວ່າຕອນນີ້ຫັ້ນນະ ນ້ຳມັນບໍ່ພຽງພໍ ມັນຕ້ອງພຸ່ງແທ້ນ້ຳມັນນະ ຂະໜາດລາຄາຄຳກໍຂຶ້ນລະ. ເຮົາກໍເລີຍວ່າບໍ່ໄຫວ ບໍ່ໄຫວ ເປັນຈັ່ງຊີ້ນະ ຕ້ອງໄປຊື້ຕຸນອີກຕຸກໜຶ່ງໄວ້ ນ້ອງບອມມາຂໍເອົາຕຸກຢູ່ເຮືອນພໍໃສ່. ຕອນນີ້ທຸກຄົນພາກັນແຕກຕື່ນ ແລ້ວກະພາກັນແບບຊຸລະມຸນວຸ່ນວາຍຂະໜາດເນາະ. ໄປທຸກຄົນ ດຽວເຮົາຊິໄປຊື້ນ້ຳມັນຕໍ່ກັນເນາະ. ຕອນນີ້ເຮົາກໍຄືຕຽມຊິພາກັນໄປເຕີມນ້ຳມັນ ແລ້ວກະໄປເບິ່ງນຳກັນເນາະທຸກຄົນເນາະ ວ່າປ້ຳນີ້ຄົນຊິຫຼາຍສ່ຳໃດ. ເບິ່ງແຕ່ລົດ ຕິດຍາວເປັນແຖວເລີຍ. ອນນີ້ເລີຍ ມື້ວັນທີ 2 ເດືອນ 2 ເດືອນ 3 ຮະ? ເດືອນ 3 ເອີຍ ເດືອນ 3 ເນາະ. ອັບເດດສະຖານະການໃນຕອນນີ້ກໍຄືວັນທີ 2 ເດືອນ 3 ທຸກຄົນ ຄືແບບ ປາດໂທ້ ຕັ້ງແຕ່ຄືນ ປາດໂທ້ ກຳລັງຄຶກຄະນອງເລີຍ ຕໍ່ແຖວລຽນກັນເປັນວ່າຍາວຢຽດເລີຍທຸກຄົນ. ຫຼາຍແຮງ ເຮົາກໍຊິໄດ້ມາຖ້າເພິ່ນອີກແມ່ນບໍ່ນີ້? ຕອນສວຍຫັ້ນວ່າເອົາ ຕອນສວຍຕອນແລກກໍວ່າຊິພໍແລ້ວ ບັດສຸດທ້າຍ ໂອ້ໂຫ ບໍ່ໄຫວທຸກຄົນ ຕ້ອງໄດ້ມາອີກ. ເບິ່ງ ທາງນັ້ນກຳລັງ ລົດໃຫຍ່ກໍກຳລັງລຽນຄິວກັນຢູ່ພຸ້ນ. ไม่ไหวนะ เป็นอย่างนี้อะ ພຸ້ນ ທຸກຄົນ ລຽນຄິວກັນມາຊື້ນ້ຳມັນເດ້ ເພາະວ່າຕອນນີ້ຫັ້ນນະ ກຳລັງ ຂ້າວກຳລັງໄປທົ່ວເນາະ ຜູ້ໃດກໍໄດ້ຮັບຂ່າວ ແລ້ວກໍເລີ່ມທະຍອຍກັນມາຊື້ລະ ເພາະວ່າເລີກການແລ້ວເດ້ຕອນນີ້ນະ ຜູ້ໃດກໍຟ້າວເດ້ ຜູ້ໃດກໍຈັກກະຕຸກຈັກອັນເດີແຫຼະ ລົດຜູ້ໃດບໍ່ເຕັມຖັງກໍຮີບເຫຍົ້າໃຫ້ມັນລົງ ແລ້ວກໍຊິໄດ້ເຕີມໃຫ້ເຕັມຖັງໄວໆ. ຕອນນີ້ເພິ່ນກຳລັງແບ່ງອອກເປັນສອງຟາກ ທາງໂຊນນີ້ ແລ້ວກະໂຊນດ້ານນີ້ເນາະທຸກຄົນເນາະ. ໂຊນດ້ານນີ້ຄືແບບຍາວຢຽດເລີຍໄດ໋ ໂຊນດ້ານນີ້ນະ. ຄົນກຳລັງລຸມາບັກຫຼາຍໆ ພີ່ນ້ອງ ພຸ້ນນະ ກຳລັງຄຶກຄະນອງແຮງ ຍາວແຮງຍາວວ່າ. ລ່າສຸດພີ່ນ້ອງ ເອົາກະຕຸກນ້ຳດື່ມໃຫຍ່ໆແບບນີ້ເລີຍມາສູ້ເອົາເລີຍພີ່ນ້ອງ. ໂອ້ໂຫ ເພິ່ນວ່າເພື່ອວ່າບໍ່ມີນ້ຳມັນ ເຮົາກໍຈຶ່ງຊິໄດ້ເຕີມທັນ ເພິ່ນວ່າ. ຄົນອື່ນນ້ຳມັນຊິໝົດຈັ່ງໃດກໍຢ່າ ເຮົາຕ້ອງບໍ່ໝົດ. ເບິ່ງຄົນມາຖ້າໂຄດຫຼາຍເລີຍ. ຕອນນີ້ເປັນຈັ່ງໃດແດ່ແລ້ວ? ຖ້າຈັກຊົ່ວໂມງແລ້ວ? ຕອນຕາເວັນຍັງບໍ່ຕົກພຸ້ນນະ ແຕ່ຕອນນີ້ພຸ້ນ ຕາເວັນຕົກດິນແລ້ວທຸກຄົນ. ຍັງບໍ່ທັນຮອດຄິວເຮົາໄດ້ເຕີມປານນີ້. ເບິ່ງ ຄົນຈົນເຕັມເລີຍນະຕອນນີ້ນະ. ແລະທາງພຸ້ນເຂົາເຈົ້າກໍຟ້າວໄປທາງພຸ້ນເດ້ ເພາະວ່າທາງພຸ້ນກໍມີເນາະທຸກຄົນເນາະ ໄປຕໍ່ແຖວຟາກພຸ້ນ. ດຽວຊິໄປຂໍຖ່າຍຄລິບເພິ່ນເບິ່ງກ່ອນທຸກຄົນ. ເອົາຕຸກໃຫຍ່ມານີ້ແມ່ນໂຊກດີກວ່າໄດ໋ ຄັນວ່ານ້ຳມັນບໍ່ມີກໍໄດ້ເນາະ. ເກັ່ງ. ນ້ຳມັນໃຜຊິໝົດກໍໝົດກ່ອນ ແຕ່ນ້ຳມັນຂ້ອຍຕ້ອງບໍ່ໝົດວ່າຕິ. ເບິ່ງເພິ່ນວ່າ ໝົດເທົ່າໃດ ໝົດທັນຊື້ເທົ່າໃດຫັ້ນນະ? ນີ້ຫວາ? ແມ່ນ. 396. ປ້າ 396,000. ບໍ່ໄດ້ຮອດ 500,000. ເພິ່ນວ່ານ້ຳມັນໃຜຊິເບິດກໍເບິດເດີ ຂ້ອຍນີ້ຕ້ອງບໍ່ເບິດວ່າຊັ້ນ. ເອົາຕຸກໃຫຍ່ມາຊື້ໄວ້ເລີຍ. ໂອ້ ສຸດຍອດທຸກຄົນ. ເຮົາວ່າຂອງເຮົາອັນໄດ້ຕຸກນ້ຳດື່ມສາມສີ່ຕຸກຫັ້ນນະ ກໍຄືວ່າໄດ້ຫຼາຍລະ ສຳລັບເພິ່ນບໍ່ພໍເນາະ. ເພິ່ນເອົາຕຸກນ້ຳດື່ມອັນທີ່ແບບຈັກລິດວະ ເພິ່ນເອີ້ນ ປະມານ 30 ເບາະ 30 ລິດມັ້ງທຸກຄົນ. ເບິ່ງຕອນນີ້ກໍຄືຄົນຫັ້ນນະ ລຽນຄິວກັນມາເຕີມນະ ຢູ່ຕິກໆເລີຍພີ່ນ້ອງ. ຫຼາຍແທ້ຫຼາຍວ່າ ຍິ່ງຖ້າຍິ່ງຄ່ຳນະ ຍິ່ງຫຼາຍຄົນນະ. ຕອນນີ້ນ້ອງບອມກໍໄດ້ເຕີມນ້ຳມັນແລ້ວທຸກຄົນ. ວ່າກວ່າຊິຮອດຄິວເຮົາກໍບໍ່ແມ່ນເລື່ອງງ່າຍເລີຍ. ເບິ່ງຄົນຍັງລຽນຄິວຍັງເຕັມຢູ່ໄດ໋ຫັ້ນນະ ບໍ່ແມ່ນນ້ອຍໆອີກໄດ໋ ທາງຫຼັງຫັ້ນນະ ຄົນຫຼາຍອີກໄດ໋. ຕອນນີ້ຫັ້ນລົດໃຫຍ່ກໍບາງໆໄດ້ແລ້ວ ຍັງແຕ່ລົດຈັກ ລົດຈັກນີ້ຫຼາຍ ລົດຈັກ. ປານບຸນພີ່ນ້ອງ ຟາກນີ້ກໍບັກຫຼາຍ ຟາກນີ້ນະ ທາງຟາກນັ້ນອີກ. ໂອ້ໂຫ ຖ້າ ຖ້າ. ໄປ ນ້ອງຝົນໄດ້ເຕີມລະ. ເທົ່າໃດ? 33,000. ປ້າ 33,000 ພຸ້ນນະ. ຢ່າ ໂລ່ງໃຈລະ ຜູ້ໃດຊິວ່າມັນໝົດກໍຢ່າ ເຮົາຕ້ອງບໍ່ໝົດໄວ້ກ່ອນວ່າຕິ. ເບິ່ງລົດກໍຕິດແທ້ຕິດວ່າ ຕິດຍ້ອນເດີ ບໍ່ແມ່ນຕິດຍ້ອນຍາມເລີກວຽກເລີກການໃດ ຕິດຍ້ອນຍາມເຕີມນ້ຳມັນ. ຄົນເຂົາແວະເຂົ້າປ້ຳນັ້ນປ້ຳນີ້ເດ້ ແລ້ວບັດນີ້ລົດມັນຕິດ ບັດນີ້ອອກປ້ຳແດ່ ຜູ້ຊິເຂົ້າແດ່ ຈັ່ງຊີ້ນະ. ປ້າ ປ້ຳນີ້ແຮງໂຫດບອມ. ອໍ ປ້ຳນີ້ມີແຕ່ລົດໃຫຍ່ຕິບໍ ປ້ຳນີ້ ເຮົາຂີ່ລົດເຂົ້າໄປແລ້ວເຮົາອອກມາບໍ? ອໍ ອັນນີ້ແວະເຂົ້າປ້ຳໝົດໄດ້ນະບໍ? ລຽນກັນເຕັມເລີຍ. ມື້ສວຍຫັ້ນປ້ຳນີ້ບໍ່ໂຫດເນາະ. ຕອນແລງວ່າປ້ຳນີ້ໂຄດໂຫດເລີຍ. ມື້ໃດເຮົາຊິໄດ້ກັບຮອດຫ້ອງ ຖ້າເປັນຈັ່ງຊີ້ ເຫັນປ້ຳໃດກະແບບເຫັນແລ້ວມັນໄປບໍ່ໄດ້ເລີຍທຸກຄົນ ເພາະວ່າມັນຕິດ ເພາະວ່າເຂົາວ່າແວະອັນເຂົ້າເຕີມນ້ຳມັນເດ້. ປ້ຳໃດກະລົດຕິດ ປ້ຳໃດກະລົດຕິດຢູ່. ໄປເຕ້ຍໆ. ໂຫດຄັກພີ່ນ້ອງເອີຍ ໂຫດຄັກປານຫຼິ້ນບຸນໂລດ ບຸນເຕີມນ້ຳມັນໄດ໋ນີ້ນະ. ໂອ້ ເພິ່ນຈົນຊິປິດປ້ຳລະບອມ ເພິ່ນປິດລັບ ແຕ່ວ່າປິດປ້ຳບໍ່ໄດ້ ເອົາອັນນັ້ນມາກັ້ນກະບໍ່ຢູ່. ມາ ມາ ເດ້ ເພິ່ນຈົນປິດປ້ຳ ເອົາກັ້ນໄວ້ແລ້ວ ອັນນີ້ນະທຸກຄົນ ກະບໍ່ຢູ່ ເພາະວ່າຄົນຫຼັ່ງໄຫຼມາເຕີມນ້ຳມັນຫຼາຍແຮງ. ເຈີປ້ຳນີ້ໂຫດມາກ. ໂຫດຫຼາຍໂພດ ໂຫດຫຼາຍໂພດ. ສະເພາະຄົນບໍ່ເຂົ້າເນາະ ເພາະວ່າປ້ຳນີ້ເຂົາເຈົ້າປິດລະ ປິດແຕ່ກະຍັງບໍ່ຢູ່ລະ ປິດບໍ່ມິດຊິບເດ້ ບຸນເຂົ້າຄືເກົ່າ. ລົດກະຕິດຫຼາຍອີ່ຫຼີ. ນ້ຳມັນເຂົາກະຍັງກະເມື່ອຍເຕີບແລ້ວເດ້ ມື້ນີ້ຫັ້ນໝົດມື້ເລີຍເນາະ ຈົນວ່າບໍ່ໄດ້ພັກກິນນ້ຳເລີຍນະ ພະນັກງານກະໄດ້ ແບບອີ່ຫຼ້າອີ່ເຫຼືອເລີຍນະ. ລົດໃຫຍ່ກະຊິເຂົ້າ ແຕ່ມັນເຂົ້າບໍ່ໄດ້ແລ້ວ ລົດໃຫຍ່ກະໄດ້ ຄັນຊິໄປຕໍ່ກະໄປບໍ່ໄດ້ ນ້ຳມັນໝົດ. ລົດລຽນຄິວກະເຕີມນ້ຳມັນເນາະພີ່ນ້ອງ ຢ່າງໂຫດ. ພຸ້ນ ຍັງບໍ່ສຸດເດ້ນີ້ນະ ພຸ້ນ ພຸ້ນ ເຕີມນ້ຳມັນເດ້ນີ້ນະທຸກຄົນ. ໂອ້ ອ້າຍເອີຍ ບໍ່ຕ້ອງຖ້າດອກ ປ້ຳບາງເທິງເພິ່ນກັນໄວ້ແລ້ວ ເພິ່ນປິດລະ ເພິ່ນຈົນຊິປິດແລ້ວ. ຫຼາຍແຮງເນາະ ໂຫດແຮງໂຫດວ່າມື້ນີ້ນະທຸກຄົນ ອັບເດດລ່າສຸດ. ຕິດຄໍ ອັນນີ້ກະຈົນມາບໍ່ໄດ້. ຕິດແຮງເດ້. ວ່າງລະເນາະ ປ້ຳນີ້ນະ ບໍ່ແມ່ນວ່າວ່າງເດ້ບອມ ເຂົາເຈົ້າບໍ່ອັນນັ້ນລະ ເຂົາເຈົ້າປິດລະ ປ້ຳນີ້ກະໄດ້ບອມ ສະເພາະຈຶ່ງວ່າວ່າງໆ ບໍ່ມີຄົນເຕີມ ຄົນຍິ່ງແຫ່ປ້ຳນັ້ນນະ ປິດລະພີ່ນ້ອງ ປ້ຳນີ້ກະລ່າສຸດມື້ອື່ນນີ້ບໍ່ເປີດເລີຍແຫຼະ ປິດເລີຍ ປ້ຳນີ້ກະໄດ້ນະ. ເມື່ອກີ້ນີ້ຍັງມາເຕີມທັນເນາະ ຫຼັງຈາກເຂົາເຕີມແລ້ວລະປິດເລີຍ. ປົກກະຕິອັນ ປຕທ ນີ້ນະ ຊິປິດຕອນ 8 ໂມງເຄິ່ງ. ນີ້ຫາກະ 6 ໂມງປາຍ ບາງທີກະ 9 ໂມງ ບາງປ້ຳກະ 22 ໂມງ ຄັນເຈົ້າຂອງປ້ຳແບບຂາຍເອງຫັ້ນນະ. ແຕ່ອັນນີ້ຫາກະ 6 ໂມງປິດເລີຍ. ກັກໄວ້ຂາຍມື້ອື່ນອີກ ຢ້ານມື້ອື່ນກະບໍ່ເປີດຊ້ຳນະ. ດຽວມາອັບເດດມື້ອື່ນອີກເນາະ. ເມື່ອກີ້ນີ້ເອື້ອຍແອເພິ່ນອັນໄປເຕີມນ້ຳມັນນຳເຮົາເກາະ ເປັນອັນໃດເກາະເຈົ້າຫັ້ນນະ? ນ້ຳມັນເບິດ. ກໍຄືຕໍ່ກົ້ນກັນໄດ໋. ເມື່ອກີ້ນີ້ກໍຍັງເຫັນຢູ່ ເຮົາພໍດີເຕີມແລ້ວ. ໂອ້ ເຮົາວ່າເຂົາເຈົ້າຄືຊິເມື່ອຍຕິ ເຮົາວ່າເດັກປ້ຳເມື່ອຍຕິບໍ ເຂົາເຈົ້າເຕີມຫຼາຍໂພດມື້ນີ້ນະ ແລ້ວເຂົາເຈົ້າປິດໄວວ່າຊັ້ນ. ແມ່ນ ຄືຊິແມ່ນພຸ້ງແຫຼະມື້ອື່ນນ້ຳມັນ. ມື້ນີ້ລິດເທົ່າໃດກໍບໍ່ໄດ້ເບິ່ງເນາະ. ແອບວ່າແບບເພິ່ນຮອດຄິວເພິ່ນແລ້ວນ້ຳມັນໝົດ. ສຳພໍຄົນຈັ່ງລຸກໄປປ້ຳເທິງເນາະ. ຖ້າວ່າປົກກະຕິປ້ຳເທິງນີ້ຄົນບໍ່ມາຫຼາຍນະ. ເຫັນແລ້ວກັບລົງມາແລ້ວເຫັນປ້ຳນັ້ນປິດ ວ່າ ໂອ້ ຄືວ່າໄລ່ຄົນໄວແທ້ ມັນປິດໄດ້ຈັ່ງໃດ. ວ່າປົກກະຕິ ປຕທ ເພິ່ນຊິປິດ 8 ໂມງຫາ 9 ໂມງເນາະ. ທີ່ຈິງນ້ຳມັນໝົດ ປິດ 6 ໂມງ ທີ່ຈິງແລ້ວແມ່ນນ້ຳມັນໝົດ. ດຽວເຮົາຊິມາແຕ່ງກິນກ່ອນພີ່ນ້ອງ. ເຮົາກໍມາຮອດຫ້ອງລະ ຊິມາເຮັດແນວກິນ ກິນເຂົ້າແລງເນາະທຸກຄົນເນາະ. ແລະນີ້ກໍຄືນ້ຳມັນທີ່ເຮົາຕຸນໄວ້ເນາະທຸກຄົນເນາະ ລວມທັງໝົດໄດ້ຢູ່ຫ້າຕຸກເນາະ. ຈັກຊິລອດໄປຮອດມື້ໃດ ຖ້າວ່ານ້ຳມັນໝົດ ກໍຄືອັນນີ້ຈະຕໍ່ຊີວິດເຮົາໄດ້. ຫຼັງຈາກທີ່ເຮົາກັບມາແລ້ວເນາະ ເຮົາໄປອັບເດດອາການ ເຮົາໄປອັບເດດສະຖານະການ ກໍຄືຕອນນີ້ກຳລັງຄຶກຄື້ນ ຄຶກຄະນອງຢູ່ເນາະ ເນາະ. ແລ້ວກະບາງບ່ອນກໍໄດ້ປິດລະນ້ຳມັນຫັ້ນນະທຸກຄົນ ເພາະວ່າປ້ຳນ້ຳມັນໝົດວ່າຊັ້ນ. ຄືເອື້ອຍອັນ ເພິ່ນຢູ່ຂ້າງຫ້ອງເຮົາ ເຈົ້າຂອງຫ້ອງແຖວນະທຸກຄົນ ເພິ່ນກໍໄປເຕີມຢູ່ທາງຫຼັງເຮົາແລ້ວ ພໍດີເຮົາເຕີມແລ້ວເນາະ ແລ້ວເຮົາອອກໄປແລ້ວກັບມາ ເພິ່ນວ່າ ເຈົ້າແມ່ນສວຍຄັກເນາະ ໄປຕໍ່ແຖວເພິ່ນກໍໂດນ ຮອດຄິວໂຕ ຮອດບ້ານນ້ຳມັນໝົດ ເພິ່ນວ່າ. ມາເດີພີ່ນ້ອງເດີ ກິນເຂົ້າແລງນຳກັນເດີ. ມື້ນີ້ນ້ອງບອມເຮັດອັນແກງຜັກກາດດອກໃສ່ອັນປາດຸກສູ່ນ້ອງຢູ່ກິນເນາະ. ແຊບເລີຍ ຄັນຮ້ອນໆ ບາງທີຊິເນາະ. ເພິ່ນບອກໃຫ້ກິນນ້ຳຮ້ອນໃສ່ເດ້. ກິນ ແລ້ວກໍຕົ້ມ ເພິ່ນບອກວ່າຢູ່ລາລານະ ສູດນ້ຳຮ້ອນ ທັງຮ້ອນ ທັງໃສ່ ທັງຍຸບເຂົ້າກັນ ໄສ້ມັນບານແຮງລະ. ທຸກຄົນ ກໍຄືນ້ອງຢູ່ຫັ້ນນະ ຫາກໍໄປເຊີສະໂລມມາເມື່ອກີ້ນີ້ເນາະ. ດຽວຊິມາເອົາຄລິບໃຫ້ທຸກຄົນໄດ້ເບິ່ງເນາະ ເຊິ່ງຄລິບຈະນຳມາທີຫຼັງ ແຕ່ວ່າຄລິບນີ້ອາດຈະລົງກ່ອນ ເນື່ອງຈາກວ່າອັບເດດສະຖານະການໂຕຈິງ ລີບລົງເນາະທຸກຄົນເນາະ ຢ້ານທຸກຄົນຊິເບິ່ງບໍ່ທັນ ຢ້ານທຸກຄົນຊິເຫັນບໍ່ທັນ. ແລ້ວເຮົາກໍຊິອັບເດດໂຕທີ່ໄປຊຽງຄານຫັ້ນກ່ອນເນາະ ແລ້ວກະຫຼັງຈາກນັ້ນກໍມາເປັນນ້ອງຢູ່ວ່າເປັນໄຂ້ ກໍຄືເປັນໄຂ້ຫັ້ນນະ ຊິມາບອກເນາະ. ແມ່ນ ເປັນໄຂ້ຫັ້ນຊິມາບອກເລີຍວ່າເກີດຈາກຫຍັງທຸກຄົນ. ເຂົ້າໂຮງໝໍຕອນກາງຄືນ ກາງຄືນອອກໂຮງໝໍ ຕື່ນເຊົ້າໄປກໍເຂົ້າໂຮງໝໍອີກ ຈັ່ງແມ່ນວ່າຄັກຂະໜາດ. ຫາກະປົດສະໂລມອອກມາບໍ່ທັນເທົ່າໃດ ເອື້ອຍໂທມາບອກວ່າຮີບໄປເຕີມນ້ຳມັນ ຮີບພາກັນອອກລາກສັງຂານ ພາກັນໄປເຕີມນ້ຳມັນອີກ. ຈັ່ງແມ່ນສູ້ຊີວິດແຮງນະມື້ນີ້ນະ. ມີປາດຸກ ແຕ່ເອົາປາດຸກລົງ. ເອົາຫອມມາຊອຍ ອັນ ໝາກເຜັດແທ້ອັນດຽວແທ້ ໝາກເຜັດຫັ້ນເຊື່ອອັນດຽວ ໝາກເຜັດແຫ້ງເຊື່ອອັນດຽວ ເອົາຫອມໄປ ຄໍແຫ້ງເລີຍບໍ່? ເຊື່ອໝາກເຜັດຫຼາຍອັນນີ້ ກູຊື້ໝາກເຜັດດິບອັນນີ້ສາມໜ່ວຍ. ໂອ້ ບໍ່ໄດ້ຫັກ ກູໃສ່ກູກິນ. ໂອ້ ສຽງປ່ຽນເລີຍ. ຢູ່ສູດນ້ຳຮ້ອນນະ ມັນຕັ້ງເປັນ. ກູກໍບໍ່ໄດ້ເຊີເຮັດເຜັດອັນເດີ ທີ່ຈິງກູຍັງຊິຕຳຄືກູນະ ຄັນມັນບໍ່ເປັນເລີຍນະ. ມັນເຮັດອອກຕິບໍ? ໂອ້ຍ ມັນບໍ່ໄດ້ເປັນອັນເດີ ຢູ່ໃນກູຍັງຊິກັບໝາກເຜັດນະ. ເຜັດເນາະ. ກິນເຂົ້າແລງກັນ ມັນມີສະຖານະການກໍຄືຕຶງຄຽດແຮງນະເບິ່ງເນາະ. ປ້ຳນ້ຳມັນກະ ບາງປ້ຳກະນ້ຳມັນໝົດ ບາງປ້ຳກະໝົດແຕ່ຫົວເວັນເນາະ. ເປັນໄປເລີຍ ເບິ່ງມື້ອື່ນພຸ້ນແຫຼະ ມື້ອື່ນເອົາເບິ່ງເທື່ອວ່ານ້ຳມັນຍັງຊິ ເພິ່ນຍັງຊິເປີດໃຫ້ບໍລິການອີກບໍ່? ແມ່ນ ຫຼືວ່າເພິ່ນຊິຊື້ໄວ້ຮອດມື້ນ້ຳມັນຂຶ້ນ ເພິ່ນບອກເພິ່ນຊິເປີດມາຂາຍເນາະ. ເຄີຍມີເດ້ ເຄີຍ ຊ່ວງໂຄວິດທຸກຄົນ ຊ່ວງນັ້ນຄົນໄປບຸກຊື້ນ້ຳມັນຫຼາຍແທ້ຫຼາຍວ່າເນາະ ຢ້ານກັບມາເປັນຄືເກົ່າ. ແລ້ວເພິ່ນລະກັກນ້ຳມັນໄວ້ ລະຄົນຊິມາເຕີມ ລະເພິ່ນກໍວ່ານ້ຳມັນໝົດຊີ້ນະ ພໍໄດ້ອີກປະມານ 3-4 ມື້ນະເນາະ ລະເພິ່ນກໍມາເປີດໃຫ້ຄົນໄປຊື້ ແຕ່ປາກົດວ່າລາຄານ້ຳມັນພຸ່ງສູງເປັນເຄິ່ງຂອງ ຈາກເຄີຍຊື້ແຕ່ກ່ອນ 30 ພັນເຕັມຕຸກຈັ່ງຊີ້ນະ 50 ພັນຊິເຕັມ ແບບນີ້ນະ. ກໍຊິປະມານນີ້ແຫຼະເດີພີ່ນ້ອງເດີ. ມື້ນີ້ກໍພາທຸກຄົນໄປອັບເດດອີກຮອບເນາະ ກໍຄືຄົນຫຼາຍແທ້ຫຼາຍວ່າ ພີ່ນ້ອງເອີຍ ປານວ່າອັນເດີ ພາກັນໄປເຮັດບຸນ. ກໍຊິປະມານນີ້ແຫຼະເນາະ ບໍ່ມີຫຍັງເສີມແລ້ວເນາະ. ກໍຊິປິດຄລິບໄປພຽງເທົ່ານີ້ລະເດີພີ່ນ້ອງເດີ. ດຽວເຮົາກໍຊິຂໍຕົວກິນເຂົ້າກ່ອນເນາະພີ່ນ້ອງ. ແລ້ວກໍຊິໃຫ້ນ້ອງຢູພັກຜ່ອນເນາະ ເພາະວ່າເພິ່ນກະທ່ຽວຖອກທ້ອງຫັ້ນນະທຸກຄົນ ທ່ຽວເຂົ້າຫ້ອງນ້ຳຫຼາຍເທື່ອແຮງເນາະ. ນ້ອງຢູຫັ້ນນະເປັນໄຂ້ເດ້ ເປັນອັນຖອກທ້ອງໄດ້ 3 ມື້ແລ້ວທຸກຄົນ. ມື້ວານນີ້ປາກົດວ່າບໍ່ໄຫວ ກໍເລີຍໄດ້ໄປໃສ່ນ້ຳ ພໍຕື່ນຂຶ້ນມາກໍຍັງວ່າບໍ່ໄຫວອີກ ຈະໄປໃສ່ອີກ ພີ່ນ້ອງເອີຍ. ດຽວນີ້ກໍຊິຄ່ອຍໆເຊົາໄປເນາະ ເຮົາກໍໃສ່ນ້ຳຫຼາຍ ໃສ່ຖົງກໍໄດ້ເນາະ ສີ່ຖົງ ສີ່ຖົງ ນັບເລກບໍ່ເປັນຫວາ? ບໍ່ເປັນ ບໍ່ແມ່ນເລີຍ. ໂອເຄ ທຸກຄົນ ລາໄປກ່ອນຈ້າ ບາຍບາຍ. ບາຍບາຍ.